ມື້ນີ້ເຮົາຈະພາ FC ໄປຫາຢູ່ຫາກິນອີກຕາມເຄີຍ ຕາມວິຖີຊີວິດຂອງຄົນບ້ານນອກ. ເຮົາຈະພາ FC ໄປຂຸດເບົ້າ ແລະ ໃຫ້ FC ໄປລຸ້ນນຳກັນວ່າມັນຊິໄດ້ຫຼືບໍ່. ເຮົາບໍ່ທັນໄດ້ເຫັນຂວາຍມັນໄວ້ ແຕ່ວ່າເຮົາຮູ້ຈຸດມັນວ່າ ຈຸດນັ້ນມັນມີເຂົາເຈົ້າລ້ຽງຄວາຍຫຼາຍເນາະ ເພາະວ່າເບົ້າມັນຈະຢູ່ນຳກອງຂີ້ຄວາຍ. ຄວາຍມັນຈະຂີ້ໄວ້ແລ້ວກະແຕ່ຍາມຝົນ ຈາກນັ້ນຈຸຈີໃຫຍ່ຈະໄປດຸດ ໄປຄວັດ ປັ່ນເບົ້າ ອາໄສຈຸຈີໄປປັ່ນເບົ້າ. ພີ່ນ້ອງບາງຄົນອາດຈະບໍ່ຮູ້ເບົ້າເນາະ ແຕ່ວ່າສະເພາະຄົນລາວເຮົາ ຫຼືວ່າຄົນໄທ ຜູ້ທີ່ຢູ່ໃນເຂດພາກອີສານນີ້ອາດຈະຮູ້ເນາະ. ຈັ່ງໃດເຮົາກໍໄປລຸ້ນນຳກັນວ່າເຮົາຊິໝານຫຼືບໍ່ມື້ນີ້. ໄປລຸ້ນກັນເລີຍພີ່ນ້ອງເອີຍ. ເສັ້ນທາງທີ່ເຮົາຈະໄປແມ່ນຕາມທາງແດງ. ເປົ້າໝາຍເຮົາຈະໄປຈະແມ່ນໄກເຕີບເນາະ ປະມານ 10 ກວ່າໂລ 10 ກວ່າຫຼັກຈາກບ້ານໄປຫາບ່ອນທີ່ເຮົາຈະໄປຂຸດເບົ້າ ໄປເລາະຫາ. ເຮົາບໍ່ທັນໄດ້ເຫັນໄວ້ ແຕ່ວ່າເຮົາຈະໄປເລາະເບິ່ງ. ໄດ້ຍິນແຕ່ເພິ່ນວ່າຢູ່ບ່ອນນັ້ນມັນມີຄວາຍຫຼາຍ ເຂົາເຈົ້າລ້ຽງຄວາຍຢູ່ໃນຄອກ ຄອກໃຫຍ່ ລ້ອມໄວ້ເປັນບໍລິເວນກວ້າງ ປະມານຫຼາຍໄຮ່ເນາະ ປະມານ 100 ໄຮ່ 100 ປາຍໄຮ່ຢູ່ແຫຼະ ບ່ອນທີ່ເຂົາເຈົ້າລ້ອມໄວ້ ແລ້ວເຂົາເຈົ້າກໍຈະປ່ອຍຄວາຍໄວ້ຍາມຝົນ. ສອງຂ້າງທາງປະມານນີ້. ໂອ້ ຂ້າງທາງຕອນນີ້ໄຟໄໝ້ປ່າເລີຍເນາະ. ນີ້ແມ່ນບັນຍາກາດເດີນທາງ ເຮົາຈະຂີ່ລົດມໍໄຊໄປ. ປາໂທ້ ດອກກະໂດນງາມຄັກ ຫຼົ່ນລົງໃນຂ້າງທາງນີ້. ດອກກະໂດນ ດອກຕົ້ນໄມ້ທຳມະຊາດ ເກີດຈາກທຳມະຊາດ. ຕົ້ນມັນຕົ້ນໃຫຍ່ ທາງເທິງເຕັມໄປດ້ວຍດອກ ເປັນໝາກພ້ອມ ກຳລັງປົ່ງໃບອ່ອນໆ ກິນກັບປົ່ນກັບແຈ່ວ. ຫຼົ່ນລົງນີ້ ໂອ້ຍ ງາມຂະໜາດເລີຍ ເດຍລະດາດເລີຍ. ດອກມັນ ໂຕມັນຫຼົ່ນລົງຈະເປັນສີແດງໆ. ອັນນີ້ແມ່ນຜັກເກີດຈາກທຳມະຊາດ ປອດສານພິດ ກິນໄດ້ ກິນກັບປົ່ນກັບແຈ່ວ ກິນດິບ ກິນສົດໆເລີຍ. ໂອ້ຍ ວິຖີຊີວິດຂອງຄົນບ້ານນອກບ້ານນາເຮົາຈະກິນແບບນີ້ ເກັບເອົາ ກັບມາຈັ່ງຊິເກັບເອົາ ພີ່ນ້ອງເອີຍ. ໂອ້ ໂຕ ຕົ້ນຕ່ຳໆນີ້ ຕົ້ນກະໂດນກໍໄດ້ ເອົາດອກມັນໄປກິນກັບປົ່ນຄັກກະຢ່າງນີ້. ເຂົາເອີ້ນປອກກະໂດນ ມັນຊິເປັນດອກ ຈັກໜ້ອຍມັນຊິເປັນດອກບານ ແລ້ວກໍເປັນໝາກ ໃບມັນຫຼົ່ນເບິດລະ ເອົາໄປກິນກັບປົ່ນກັບແຈ່ວຄັກ. ຕົ້ນຕ່ຳໆ ແຄມທາງ. ໂອເຄພີ່ນ້ອງ ຕອນນີ້ເຮົາມາຮອດຈຸດບ່ອນເປົ້າໝາຍທີ່ເຮົາຈະມາຂຸດ. ເຮົາຈອດລົດໄວ້ຢູ່ຮົ່ມບົກ ເຢັນດີ ອາກາດມື້ນີ້ເປັນໃຈ ລົມພັດວີໆ ໜາວພ້ອມ ເໝາະກັບການມາຫາຢູ່ຫາກິນ. ຄັນເຮົາພໍເຮົາຂຸດກະ ເຮົາຊິບໍ່ເມື່ອຍພີ່ນ້ອງເອີຍ. ມື້ນີ້ມາຄົນດຽວ ຄົນບ້ານນອກເດີນມາຄົນດຽວເລີຍ ເພາະວ່າຢາກມາຂຸດໃຫ້ພີ່ໃຫ້ນ້ອງເບິ່ງ ວິທີຂຸດເບົ້າ ວິຖີຊີວິດຂອງຄົນບ້ານນອກບ້ານນາເຮົາຫາກິນແບບໃດເນາະ. ໄປຫາເລາະເບິ່ງວ່າມັນຊິໄດ້ຫຼືບໍ່ພີ່ນ້ອງເອີຍ. ນີ້ກໍເປັນຖຽງຮ້າງເຂົາເຈົ້າ ບ່ອນເຂົາເຈົ້າມາປຸກໄວ້ສຳລັບປ່ອຍຄວາຍໄວ້. ເຂົາເຈົ້າປ່ອຍຄວາຍໄວ້ຍາມຝົນ ເຂົາເຈົ້າລ້ອມກວ້າງ ປະມານເປັນ 100 ໄຮ່ 100 ກວ່າໄຮ່ພຸ້ນແຫຼະພີ່ນ້ອງເອີຍ. ແຖວນີ້ ບໍລິເວນແຖວນີ້ ຍາມຝົນຫຍ້າມັນຊິຫຼາຍ ແຕ່ວ່າຍາມແລ້ງເຂົາເຈົ້າກໍຈະປ່ອຍອອກ ຍາມຝົນເຂົາເຈົ້າຈະຂັງໄວ້ຄອກນີ້. ຄວາຍເຂົາເຈົ້າຫຼາຍບໍລິເວນນີ້. ໄປຫາເລາະກັນພີ່ນ້ອງ. ໂອ້ ຂີ້ກະຕົກ ຂີ້ກະຕົກຫຼາຍຂະໜາດແຖວນີ້. ມັນ ຕົກລົງມາ ໜຽວຕຸ້ຍໆເລີຍ. ມາເກັບນີ້ສຸດຍອດເລີຍ. ຂີ້ກະຕົກເຮົາຈະເກັບເອົາໄປໄວ້ດັງໄຟ. ສະໄໝກ່ອນບ້ານເຮົາບໍ່ທັນໄດ້ໄຕ້ໄຟຟ້າ ເຮົາຈະເກັບເອົາຂີ້ກະຕົກນີ້ໄປຫໍ່ເຮັດຫໍ່ກະບອງໄວ້ໄຕ້. ແຕ່ປັດຈຸບັນນີ້ເພິ່ນຈະເກັບເອົາໄວ້ດັງໄຟ ພີ່ນ້ອງເອີຍ. ມັນອອກຈາກຕົ້ນກຸງ ຫຼືວ່າຈະເອີ້ນວ່າຢາງກຸງ ຢາງຕົ້ນໄມ້ກຸງ. ມັນຕົກລົງມາ ມັນຈະມີດ້ວງເຈາະ ດ້ວງເຈາະລຳຕົ້ນມັນ ຫຼືວ່າໃນທາງງ່າ ມັນຈະຫຼົ່ນລົງມາ. ໂອ້ ຫຼາຍເລີຍ. ໂອ້ ເລາະມາທາງນີ້ ໄຟໄໝ້ປ່າເບິດເລີຍ. ໄຟໄໝ້ປ່າມັນແປນ ມັນຈະເຮັດງ່າຍ ຄືເປັນຕາມີຂະໜາດນີ້. ມາລອງຄວາຍນີ້ ມາລອງເບິ່ງ ຄືຄວາຍນີ້. ແຖວນີ້ໄຟໄໝ້ປ່າເບິດ ແປນເບິດລະ ຫາງ່າຍ ຄືເປັນຕາມີແຖວນີ້. ນີ້ໆ ຄວາຍນີ້ ໂອ້ ເຫັນແຕ່ຄວາຍຂີ້ຄວາຍເກົ່າ ແຕ່ມັນບໍ່ໄດ້ປັ່ນເບົ້າ. ຫາເລາະເບິ່ງ ເຫັນແຕ່ຂີ້ເກົ່າມັນ ແຕ່ບໍ່ທັນໄດ້ປັ່ນເບົ້າ. ຄືແລ້ວໂຕນີ້ ນີ້ ພີ່ນ້ອງເອີຍ ແມ່ນແຫຼະ ໂຕນີ້. ເຮົາຊິມາຂຸດເບິ່ງ ມັນຈະເປັນຂີ້ຄວາຍ ແຕ່ວ່າຈຸດຈີໃຫຍ່ມັນຈະຂຸດ ຂວັດ ມັນຂວັດປັ່ນເບົ້ານີ້. ຊິໂຊກຫາຮູມັນລອງເບິ່ງ. ແມ່ນແລ້ວ ຄວາຍນີ້ລອຍແລ້ວ ມັນຈະເປັນວັນລົງໃນນີ້. ເຮົາຈະຂຸດລົງໄປ ຂຸດລົງໄປ ມັນຈະພໍ້ຮູມັນ ພໍ້ຮູແລ້ວມັນຈະເປັນຜົງ ມັນຈະມີເບົ້າຢູ່ຫັ້ນ. ມາລອງຂຸດເບິ່ງ ເຫັນແຕ່ຕາເວັນມັນ. ດິນກໍແຂງແດ່ ຍາມແລ້ງ. ຂຸດລົງລຸ່ມແລ້ວອ່ອນແດ່ ເຫັນແຕ່ຕາເວັນມັນເປັນວັນເປັນວັນເນາະ. ສອດເປັນຮູກໍແມ່ນ ຂຸດບໍ່ເລິກກໍເຈີໂລດແຫຼະ. ໂອເຄ ສອດຮູແລ້ວ ຈັກໜ້ອຍກໍເຖິງ. ເຫັນຮູມັນລະ ຈັກໜ້ອຍກໍເຖິງຜົງມັນ. ຜົງມັນລົງໄປພຸ້ນ. ໂອ້ ເລິກເຕີບ ພໍແລ້ວ ເຫັນໜ່ວຍມັນແຫຼະ. ເລິກເຕີບພີ່ນ້ອງເອີຍ ເພື່ອຊິໄດ້ບໍ່ທຳມະດາ. ມາລໍລຸ້ນວ່າມັນຊິມີຈັກໜ່ວຍຢູ່ໃນນີ້. ເຖິງແລ້ວ ໂອ້ ເມື່ອຍເຕີບ ເຖິງກໍໄດ້ ດິນມັນແຂງ. ກຳລັງເຫັນໜ່ວຍມັນ ເຮົາຊິສວະໃຫ້ມັນກວ້າງໆອອກ ເພື່ອເຮົາຈະເອົາໜ່ວຍເບົ້າອອກມາໄດ້. ຕອນນີ້ມັນບໍ່ຫຼົມ ມັນຍັງຄັບຢູ່ ມັນຍັງແຄບ. ໜຶ່ງໜ່ວຍ ນີ້ ໜ່ວຍເບົ້າໜ້າຕາມັນປະມານນີ້ ພີ່ນ້ອງເອີຍ ນີ້ ໜຶ່ງໜ່ວຍ ສອງໜ່ວຍ ສາມ ຊິມີຈັກໜ່ວຍ ສີ່ ຫ້າ ໂອ້ ໄດ້ຫ້າໜ່ວຍແລ້ວ. ຍັງຢູ່ ຍັງຢູ່ບໍ່ ຫຼືຈັ່ງໃດເບິ່ງ ຍົກອອກ ໂອ້ ໂອ້ຍ ຫ້າໜ່ວຍ ໄດ້ແຕ່ຫ້າໜ່ວຍ. ນີ້ແມ່ມັນ ແມ່ມັນຈຸຈີໂຕນີ້ແຫຼະ ເປັນຜູ້ຂວັດປັ່ນເບົ້າ ບໍ່ດົກໂຕນີ້. ສົງໄສຂີ້ຄວາຍແມ່ບໍ່ ຄັນຂີ້ຄວາຍເຖິກນີ້ມັນດົກເພິ່ນວ່າ ສ່ວນຫຼາຍມັນຈະເປັນຂີ້ຄວາຍເຖິກ. ໄດ້ຫ້າໜ່ວຍ ສັ່ນຄ້ອນກອກໆນີ້ ເປັນນາງແລ້ວນີ້ ພໍດີກິນ. ຈຸຈີມັນຈະໄປຂວັດໃນອັນຄວາຍຂີ້ຄວາຍ ຄວາຍຂີ້ຄວາຍເຖິກ ຂວັດລົງໄປແລ້ວມັນຈະປັ່ນເບົ້າ ມັນຈະຂວັດແຕ່ລະດູຝົນ ລະດູແລ້ງມັນຈະເປັນເບົ້າ ຫຼືວ່າເປັນລູກມັນແຫຼະ ລູກຂອງມັນ ລູກມັນ ນີ້ແມ່ມັນ. ໄດ້ຫ້າໜ່ວຍ ມາລໍລຸ້ນເບິ່ງວ່າໜ້າຕາມັນເປັນຈັ່ງໃດອີກ ພີ່ນ້ອງເອີຍ. ມາເບິ່ງກ່ອນ ຊິທັບໃຫ້ພີ່ນ້ອງເບິ່ງວ່າມັນເປັນແນວໃດ. ແຕ່ຄາວຍັງນ້ອຍນີ້ ຄົນບ້ານນອກເຮົາມັກເອົາກະໂປະນີ້ ເອົາກະໂປະອັນນີ້ແຫຼະເຮັດຫາບຂີ້ດິນຊາຍ. ນີ້ໂຕມັນຢູ່ໃນນີ້. ໂອ້ຍ ເປັນນາງແລ້ວ ພໍດີກິນແຊບ. ໂອ້ ຢາກແກ່ໂພດແຫຼະ ນາງແກ່. ນີ້ ໜ້າຕາມັນຈະເປັນແບບນີ້ ຈະເປັນໂຕຄ້າຍຄືກັບແມ່ມັນແຫຼະ ແຕ່ວ່າມັນຍັງອ່ອນແນວນີ້ ເຮົາໄປອ່ອມກິນແຊບ. ໃຫ້ມັນຍັງອ່ອນກວ່ານີ້ ມັນຈະເປັນຄືແມງບົ້ງໂກ ຫຼືວ່າໂຕດັກແດ້ ເຮົາຈະໄປເຮັດເມນູກິນເປັນແກງອ່ອມແຊບ. ໂອເຄ ໄປຫາເລາະຄວາຍໃໝ່ອີກ ພີ່ນ້ອງເອີຍ. ມາແລ້ວ ໄດ້ໜຶ່ງຄວາຍ ມານຢູ່ຫ້າໜ່ວຍ. ໂອເຄ ພີ່ນ້ອງເອີຍ ເອົາເຂົ້າໄວ້ຄືເກົ່າ ຢ້ານມັນໝົນ. ໄດ້ຍິນແຕ່ສຽງນົກກະໂດກຮ້ອງ ໃບໄມ້ກຳລັງຄຸຫຼົ່ນ ໃບກຸງກອງເຕັມພື້ນ ມັນຮົກທາງນີ້ ໄຟບໍ່ທັນໄໝ້ປ່າ ຫາບໍ່ຢາກເຫັນຄວາຍມັນ ເພາະວ່າໃບໄມ້ທັບຖົມເບິດ. ແຕ່ຍັງເຫັນຂຽວໆຢູ່ນີ້ກໍແມ່ນຕົ້ນຫວາຍ ໃບມັນຊິມີລັກສະນະເປັນໜາມຫວາຍ ເຮົາຂຸດເອົາຫົວມັນໄປອ່ອມ ໄປອ່ອມກິນຂົມ ຊິຂົມໆ ຂົມແຕ່ວ່າແຊບ ຜູ້ໃດມັກຂົມລະແຊບ ອ່ອມຫວາຍ. ຍາມໄຟໄໝ້ປ່າມັນຊິໄໝ້ຕົ້ນມັນແຫຼະ ມັນຊິປົ່ງຍອດໃໝ່ ມັນຊິມີຫົວອ່ອນ ຊາວບ້ານເຮົາມັກກິນ ນິຍົມກິນຫວາຍ ຢູ່ແຖວບ້ານນອກເຮົາ. ແຖວນີ້ຍັງມີປ່າຫວາຍຫຼາຍ ປ່າຫວາຍນີ້ມັນຈະຍັງຂຽວ ຍັງຂຽວ ຕົ້ນໄມ້ອັນຊະນິດອື່ນນັ້ນຖືວ່າຕາຍ ແຫ້ງຫ່ຽວ ແຕ່ຕົ້ນຫວາຍນີ້ຍັງຂຽວຢູ່ ເມື່ອຖືກໄຟໄໝ້ ມັນຈັ່ງຊິຕາຍ ແລະຊິເກີດມາໃໝ່ ເຮົາຈະຂຸດເອົາຫົວມັນໄປອ່ອມໄປແກງກິນ. ເປັນຄວາຍ ໂອ້ຍ ຄວາຍ ຄວາຍເຂົາເຈົ້າຂຸດເອົາແລ້ວ ພີ່ນ້ອງເອີຍ ນີ້ ພີ້ ເຂົາເຈົ້າຂຸດເອົາແລ້ວໂຕນີ້ ເຫັນແຕ່ເບົ້າມັນ ເຂົາເຈົ້າທັບອອກ. ນີ້ບ່ອນເຂົາເຈົ້າຂວັດ ເຂົາເຈົ້າຂວັດເອົາແລ້ວ. ໂອ້ ມາພໍ້ຂອງດີແລ້ວບາດນີ້ພີ່ນ້ອງ ຂີ້ອົ້ນ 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 ຫຼືວ່າຂີ້ກະຕົກ ມັນເກີດຢູ່ໃນເຫງົ້າກຸງຢາງ ມີຕົວດ້ວງເຈາະ ເຈາະເປັນຮູນີ້ພີ່ນ້ອງເອີຍ ນີ້ ຢາງກຸງອອກມາ ເຮົາຈະເກັບເອົາຢາງກຸງນີ້ ຫຼືວ່າຂີ້ກະຕົກນີ້ ເອົາໄວ້ດັງໄຟ. ບໍ່ໝານພີ່ນ້ອງ ມື້ນີ້ໄດ້ເບົ້າຮັງດຽວ ຮັງດຽວກໍບໍ່ດົກ ໄດ້ມີແຕ່ຫ້າໜ່ວຍ. ມາພັກຜ່ອນຢູ່ຮົ່ມໄມ້ໄລ່ ອັນນີ້ກໍເປັນກໍໜໍ່ໄມ້ໄລ່ ໜໍ່ໄມ້ໄລ່ ຄັນຍາມມັນເປັນໜໍ່ໄມ້ນີ້ ໂອ້ຍ ເອົາມາຕົ້ມມາແກງກິນຄັກຫຼາຍ ໜໍ່ໄມ້ໄລ່. ຫາຍາກຫຼາຍເບົ້າກໍໄດ້ ເຂົາເຈົ້າມາເອົາເບິດກ່ອນແຖວນີ້. ເຂົາເຈົ້າເວົ້າສູ່ຟັງວ່າ ເຂົາເຈົ້າມາເອົາໄດ້ 70-80 ໜ່ວຍ ໄດ້ເປັນ 10 ຮັງພຸ້ນແຫຼະ ດົກ ບາງຮັງກໍມີຮອດ 10 ເບົ້າ. ເບົ້າກໍເກີດຈາກກຸດຈີ່ ກຸດຈີ່ໂຕໃຫຍ່ໆ ມັນຈະໄປປັ້ນເບົ້າຢູ່ໃນກອງຂີ້ຄວາຍ. ບໍ່ໝາຍຄວາມວ່າກອງຂີ້ຄວາຍໂຕໃດກໍຊິເປັນເບົ້າເບິດ ບໍ່ແມ່ນ. ມັນກໍຊິມີບາງຄວາຍເທົ່ານັ້ນທີ່ກຸດຈີ່ໃຫຍ່ຈະໄປປັ້ນເບົ້າ ໄປປັ້ນເບົ້າແລ້ວມັນຈະໄຂ່ໃສ່ຢູ່ຫັ້ນ ໄຂ່ໃສ່ເບົ້າ ລູກມັນໃຫຍ່ເນາະ. ເວົ້າແລ້ວກໍແມ່ນລູກຂອງມັນເນາະ ລູກກຸດຈີ່ ມັນໄປໄຂ່ໃສ່ເບົ້າ ມັນກໍຢູ່ໃນຮູຫັ້ນ ຢູ່ນຳກັນ. ຈົນລູກມັນໃຫຍ່. ຕອນນີ້ເຮົາມາຂຸດເອົານີ້ ລູກມັນກຳລັງເປັນນາງ ເປັນໂຕອ່ອນ. ຈັກໜ່ອຍລູກມັນແກ່ ໂຕແກ່ສ່ຳແມ່ມັນກໍເຈາະອອກຈາກເບົ້າມັນ ມັນກໍຊິອອກຈາກຮູໄປ ກໍກາຍເປັນຮາງຮ້າງເນາະ. ເອົາ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງເອີຍ. ຝາກກົດໄລ ກົດແຊ ກົດຕິດຕາມທາງຄົນບ້ານນອກ ຈະບໍ່ໄດ້ພາດຄລິບໃໝ່ໆຕໍ່ໄປ. ວິຖີຊີວິດຂອງຄົນບ້ານນອກບ້ານນາ ວິທີຫາກິນ ຫາກິນແບບດັ້ງເດີມ. ຄົນແຕ່ກ່ອນເພິ່ນກໍຈະຫາກິນແນວນີ້ເນາະ. ຝາກເຖິງ FC ຜູ້ທີ່ຄົນລາວເນາະ ໄປຢູ່ຕ່າງປະເທດ ບໍ່ວ່າຊິໄປທາງຢູ່ຝຣັ່ງ ອາເມລິກາ ກໍເຄີຍໄດ້ກິນເນາະເບົ້າ ແຕ່ວ່າໄປຢູ່ພຸ້ນອາດຈະບໍ່ມີເບົ້າ ແລະກະຢາກໃຫ້ FC ເຮົາໄດ້ເຫັນເນາະ. FC ບາງຄົນກໍຢູ່ໄທ ກໍບໍ່ມີໂອກາດມາບ້ານ ກໍບໍ່ໄດ້ເຫັນເບົ້າເນາະ. ກະຝາກເຂົ້າໄປເບິ່ງຕິດຕາມໃນຊ່ອງຄົນບ້ານນອກກໍແລ້ວກັນພີ່ນ້ອງເອີຍ.